ນັກກິລາທີ່ເຂົ້າຮ່ວມເນາະ ນ້ອງໆນັກກິລາເຂົ້າຮ່ວມກະຄາດວ່າປະມານ 300-400 ຄົນເນາະ ເພາະວ່າໃນການແຂ່ງຂັນກະຈະມີທັງລຸ້ນ U17 ເຮົາຄິດວ່າໜ້າຈະມີປະມານ ຕັ້ງເປົ້າໄວ້ແປດທີມເນາະ ແລະ ສ່ວນ U9 ຕັ້ງເປົ້າໄວ້ 16 ທີມ ແລະ ສ່ວນ U11 ກະ 16 ທີມເນາະ. ແຕ່ວ່າໂຕນີ້ເຮົາກະເບິ່ງຕາມຄວາມສົນໃຈຂອງສັງຄົມເນາະ ວ່າຈະມີຄົນເຂົ້າຮ່ວມຫຼາຍໜ້ອຍສ່ຳໃດ. ຖ້າສົມມຸດມີທີມຫຼາຍ ເຮົາອາດຈະປັບປ່ຽນລະບົບການແຂ່ງຂັນໃຫ້ມັນແທດເໝາະເນາະ ກັບສະພາບຈຳນວນຂອງນັກກິລາ ແລ້ວກະທີມທີ່ເຂົ້າຮ່ວມເນາະ. ກະຖືວ່າ ຄິດວ່າເປັນກິດຈະກຳດີໆຫັ້ນແຫຼະ ທີ່ວ່າຈະສ້າງໃຫ້ບັນດານ້ອງໆມີຄວາມຊົງຈຳທີ່ດີ ແລ້ວກະສ້າງມິດຕະພາບໃນສະໜາມກິລາບານເຕະໃນຄັ້ງນີ້ເນາະ. ເຈົ້າ ຂໍຂອບໃຈ. ເຈົ້າ ຂໍຂອບໃຈທ່ານນາງ ກັນຍາ ແກ້ວມະນີ ເລຂາທິການສະຫະພັນບານເຕະແຫ່ງຊາດລາວ ທີ່ວ່າໄດ້ປະກອບຄຳເຫັນເນາະ ກ່ຽວກັບໂຄງການຮ່ວມມືລະຫວ່າງສະຫະພັນບານເຕະແຫ່ງຊາດລາວ ແລະ ບໍລິສັດມາສດ້າເນາະ ທີ່ວ່າຈະຈັດການແຂ່ງຂັນມາສດ້າຊາເລນຄັບ 2020 ນີ້ຂຶ້ນເນາະ. ແລະ ຕໍ່ໄປຂ້າພະເຈົ້າຂໍຖືເປັນກຽດຮຽນເຊີນທ່ານ ທິບພະເນດ ແກ້ວມະນີວົງ ຜູ້ຈັດການບໍລິສັດມາສດ້າ ບໍລິສັດແກ້ວ ໂອໂຕ້ກຣຸບມາສດ້າ ປະກອບຄຳເຫັນກ່ຽວກັບການແຂ່ງຂັນທີ່ພວກເຮົາກຳລັງຈະຈັດຂຶ້ນນີ້. ເຈົ້າ ຂໍຮຽນເຊີນ. ເຈົ້າ ຂໍຂອບໃຈ. ຮຽນມາຍັງທ່ານ ກັນຍາ ແກ້ວມະນີ ເລຂາທິການ ສຕລ ພ້ອມດ້ວຍຄະນະ ແລະ ສື່ມວນຊົນທຸກໆຂະແໜງການ. ຂ້າພະເຈົ້າ ທິບພະເນດ ແກ້ວມະນີວົງ ຜູ້ບໍລິຫານບໍລິສັດແກ້ວໂອໂຕ້ກຣຸບ ຜູ້ນຳເຂົ້າ ແລະ ຈັດຈຳໜ່າຍມາສດ້າທົ່ວປະເທດ ມີຄວາມປີຕິຍິນດີເປັນຢ່າງຍິ່ງ ແລະ ເປັນກຽດທີ່ໄດ້ເປັນຜູ້ອຸປະຖຳຫຼັກໃນການຈັດແຂ່ງຂັນມາສດ້າຊາເລນຄັບຄັ້ງທີ 1 ຮ່ວມກັບທາງສະຫະພັນເຕະບານແຫ່ງ ສປປ ລາວເຮົາເນາະ. ໃນການແຂ່ງຂັນຄັ້ງນີ້ ທາງເຮົາກໍຢາກເຊີນຊວນທຸກໆສະໂມສອນທົ່ວປະເທດ ເຂົ້າມາຮ່ວມກິດຈະກຳບານເຕະອະນຸຊົນ ເຍົາວະຊົນ ລຸ້ນອາຍຸ 7 ປີ 9 ປີ ແລະ 11 ປີ ທົ່ວປະເທດເຮົານີ້ ໃຫ້ເຂົ້າຮ່ວມໃນການແຂ່ງຂັນໃນຄັ້ງນີ້ ເພື່ອເປັນການເປີດໂອກາດໃຫ້ແກ່ບັນດາອະນຸຊົນ ເຍົາວະຊົນ ໄດ້ມີເວທີສະແດງຄວາມສາມາດ ທັງເປັນການຊອກຫານັກກິລາຜູ້ທີ່ມີພອນສະຫວັນ ເພື່ອເປັນນັກກິລາລຸ້ນສືບທອດໃນອະນາຄົດຂອງພວກເຮົາ ເພື່ອໃຫ້ບັນດານັກກິລາໄດ້ໃຊ້ເວລາທີ່ເປັນປະໂຫຍດ ຫັນມາຫຼິ້ນກິລາເພື່ອສຸຂະພາບ ໃຫ້ສຸຂະພາບແຂງແຮງ ຫ່າງໄກຢາເສບຕິດ. ແລະກະສຸດທ້າຍນີ້ ຂ້າພະເຈົ້າກໍຂໍຂອບໃຈມາທາງ ສຕລ ເຮົານີ້ ທີ່ໃຫ້ການຮ່ວມມືໃນຄັ້ງນີ້ ແລະ ທາງເຮົາກໍຈະດຳເນີນການແຂ່ງຂັນໃນຄັ້ງນີ້ສືບຕໍ່ເລື້ອຍໆໄປ. ຂໍຂອບໃຈ. ເຈົ້າ ຂໍຂອບໃຈທ່ານ ທິບພະເນດ ແກ້ວມະນີວົງ ເນາະ ຜູ້ຈັດການບໍລິສັດແກ້ວໂອໂຕ້ກຣຸບມາສດ້າຈຳກັດເນາະ ທີ່ວ່າໄດ້ປະກອບທັດສະນະ ແລະກະໃຫ້ທິດທາງ ລຸ້ນສືບທອດທີ່ຈະເກີດຂຶ້ນມານີ້ ແລ້ວເຮົາຈະສານຕໍ່ຄວາມຝັນຂອງມາສດ້ານີ້ເນາະ ໄປເລື້ອຍໆ ໃຫ້ກາຍເປັນ U8 U10 U12 U15 ຫຼັງຈາກນັ້ນຈະກາຍເປັນທີມຊາດ ສານຕໍ່ໄປເລື້ອຍໆເນາະ. ອັນນີ້ເປັນພວກເຮົາຈະມີຄວາມຝັນ ແລະ ມີເປົ້າໝາຍໃນຈຸດປະສົງໃນຄັ້ງນີ້ເນາະ. ຂອບໃຈ. ເຈົ້າ ຄຳຖາມຕໍ່ໄປເຈົ້າ ເຊີນເຈົ້າ ມີຂໍ້ມູນຫຍັງທີ່ຢາກຮູ້ເພີ່ມເຕີມເນາະ ຈາກງານຖະແຫຼງຂ່າວ ຫຼືວ່າຈາກໂຄງການການຈັດການແຂ່ງຂັນມາສດ້າຊາເລນຄັບ 2020 ນີ້ເນາະເຈົ້າ. ເຈົ້າ ເຊີນ. ຖືວ່າການຈັດການແຂ່ງຂັນລຸ້ນເຍົາວະຊົນນີ້ກໍຖືວ່າເປັນອັນດີ ເປັນມິຕິໃໝ່ຂອງວົງການບານເຕະເຮົາເນາະ. ກະເຫັນວ່າເປັນຫຍັງທີ່ວ່າສົ່ງເສີມນັກກິລາອະນາຄົດຂອງຊາດຂອງເຮົາ. ແຕ່ວ່າຢູ່ໃນຫັ້ນ ໂດຍສະເພາະປະສົບການຂອງເຮົາໃນການຈັດການແຂ່ງຂັນຢູ່ 12 ປີຜ່ານມາເມື່ອກີ້ນີ້ເນາະ, ຄິດວ່າພວກເຮົາຊິມີມາດຕະການ ຫຼືວ່າຊິມີສິ່ງໃດທີ່ຈະຮອງຮັບ ແລະ ປ້ອງກັນ ເພາະວ່າການສົ່ງເສີມເຍົາວະຊົນແມ່ນພວກເຮົາຢາກສົ່ງເສີມຜູ້ທີ່ມີອາຍຸ ແລະ ສຳຄັນແທ້. ຄິດວ່າອັນນີ້ບົດຮຽນຂອງ ສຕລ ຊິມາແລກປ່ຽນ ຢາກຮູ້ວ່າເຮົາມີແນວທາງໃດໃນການປ້ອງກັນສິ່ງທີ່ຈະເກີດຂຶ້ນ. ເວົ້າເລື່ອງນີ້ມັນກະຊິຍາວໜ້ອຍໜຶ່ງເນາະ, ອາດຈະຕ້ອງໄດ້ໃຊ້ເວລາເບິດປີ ຫຼືວ່າຈັກຊິເວົ້າໃຫ້ມັນສຸດ. ເລື່ອງມາດຕະການກະຄື ປົກກະຕິເນາະ ເຮົາກະຈະມີມາດຕະການວ່າ ໂອເຄ ມີໃບຢັ້ງຢືນອີ່ຫຍັງຕ່າງໆ, ຊຶ່ງຖ້າສົມມຸດວ່າມັນເປັນໃບຢັ້ງຢືນຈາກບ້ານ ຈາກໂຮງຮຽນ ສຳມະໂນມາແລ້ວເນາະ, ຈະ ກໍຄິດວ່າມັນບໍ່ມີຫຍັງສັກສິດເກີນກວ່ານັ້ນໄປແລ້ວ. ເພາະສະນັ້ນ ທາງເຮົາ ສິ່ງທີ່ພວກເຮົາສາມາດຂໍໄດ້ ກໍຄືມີແຕ່ຕ້ອງການຮຽກຮ້ອງໃຫ້ບັນດາຜູ້ຝຶກເນາະ ແລ້ວກໍຜູ້ທີ່ສົ່ງນັກກິລາເຂົ້າ ໃຫ້ມີຄວາມຊື່ສັດເນາະ ແລ້ວກະ respect ຕົວເອງ respect ຄົນທີ່ເຂົ້າຮ່ວມ ເພາະວ່າການຫຼິ້ນກິລາກໍຄືເຮົາຈະຕ້ອງຊື່ສັດຢູ່ແລ້ວແຫຼະ ບໍ່ໃຫ້ມີການໂກງກັນ ບໍ່ໃຫ້ມີການ ເຂົາເອີ້ນລັອກແລັກອີ່ຫຍັງແບບເນີ້ຍ ເພາະວ່າມັນບໍ່ແມ່ນນ້ຳໃຈນັກກິລາ. ເພາະສະນັ້ນຮຽກຮ້ອງໃຫ້ທຸກໆພາກສ່ວນມີນ້ຳໃຈນັກກິລາເນາະ ແລ້ວກະນັບຖືຕົວເອງນຳ ເພາະວ່າຖ້າເຈົ້າຕົວະມື້ນີ້ ກໍຫຼືວ່າເຈົ້າຕົວະຕົວເອງ ມັນກໍບໍ່ມີຄວາມໝາຍວ່າເຮົາຊິມາຫຼິ້ນກິລາເພື່ອຫຍັງເນາະ. ກໍມີແຕ່ຮຽກຮ້ອງໃຫ້ຜູ້ທີ່ສົ່ງນັກກິລາເຂົ້າໃຫ້ມີຄວາມຊື່ສັດຫັ້ນແຫຼະນຳກັນ ເພາະວ່າທາງເບື້ອງຂອງ ສຕລ ຄິດວ່າເຮົາມີນະໂຍບາຍ ແລ້ວກໍມີ ເຂົາເອີ້ນກົດລະບຽບທີ່ຮັດກຸມເນາະ ລະດັບໜຶ່ງ ເພາະວ່າພວກເຮົາກໍມີການກວດສອບເອກະສານທຸກສິ່ງທຸກຢ່າງຖືກຕ້ອງ 100% ເຮົາຈຶ່ງໃຫ້ເຂົ້າຮ່ວມ ເພາະວ່າເຮົາກໍບໍ່ມີອຳນາດເໜືອກວ່າກາຈ້ຳທີ່ວ່າເພິ່ນສົ່ງມາໃຫ້ເຮົາ ໂຕນັ້ນເຮົາກໍສຸດຄວາມສາມາດຂອງພວກເຮົາແລ້ວ. ເພາະສະນັ້ນອີກເທື່ອໜຶ່ງຂໍຮ້ອງ ຮຽກຮ້ອງນຳທຸກໆພາກສ່ວນທີ່ສົ່ງທີມເຂົ້າໃຫ້ມີຄວາມຊື່ສັດຫັ້ນແຫຼະນຳກັນ ແລ້ວກໍປອດໃສໂປ່ງໃສນຳກັນເນາະ. ປະກາດຜ່ານລົງທາງໜັງສືພິມ ຖ້າບັນດາທ່ານຮ່ວມມືກັບພວກເຮົາເນາະ ກໍຄືຈະມີການປະກາດຫຼັງຈາກພິທີຖະແຫຼງຂ່າວມື້ນີ້ ແລະ ຈະເປີດໄປຈົນຮອດ ຄິດວ່າເປີດໄປເລື້ອຍໆ ຈົນກວ່າມັນເຕັມຫັ້ນແຫຼະ ເຕັມຄວາມສາມາດຂອງພວກເຮົາ ແມັກຊິມັມຂອງພວກເຮົາຢູ່ໃນຫັ້ນເນາະ ກໍຄືວັນທີ 30 ເດືອນ 5 ພວກເຮົາຈະມີການແຂ່ງຂັນ ກໍຈະເປີດໄປເລື້ອຍໆ ຈົນຮອດມື້ນັ້ນ ແຕ່ວ່າເຮົາອາດຈະຈົ່ງໄວ້ປະມານທິດສອງທິດເພື່ອການກຽມງານຂອງພວກເຮົາ ແຕ່ທັງນີ້ທັງນັ້ນເຮົາຈະຕ້ອງໄດ້ເບິ່ງນຳຈຳນວນຂອງຜູ້ເຂົ້າຮ່ວມນຳ ຫຼາຍໜ້ອຍສ່ຳໃດຕ້ອງມາເບິ່ງກັນອີກເທື່ອໜຶ່ງເນາະ ເພາະວ່າມັນກໍຍັງເວລາຄ່ອນຂ້າງທີ່ຊິດົນຢູ່ລະ ນິໄສຂອງ ເຂົາເອີ້ນວ່າທຳມະຊາດຂອງບ້ານເຮົາ last minute ເນາະ ຮອດນາທີສຸດທ້າຍຈຶ່ງພາກັນມາສະໝັກໂຕນີ້ນຳເນາະ ກະເປັນອີກປັດໄຈອັນໜຶ່ງທີ່ເຮົາຕ້ອງໄດ້ນຳມາຕັດສິນໃຈ. ອີກຄຳຖາມໜຶ່ງແມ່ນຫຍັງເກາະ? ສິດພິເສດສຳລັບທີມທີ່ຊະນະ. ສິດທິພິເສດ ດຽວໂຕນີ້ມອບໃຫ້ທາງມາສດ້າຕອບຕໍ່. ເຈົ້າ ສ່ວນສິດທິພິເສດເນາະ ຂອງທີມຊະນະ ຫຼືວ່າທີມທີ່ວ່າເຂົ້າຮ່ວມໃນການຈັດການແຂ່ງຂັນໃນຄັ້ງນີ້ເນາະ ເຮົາຈະມີ ກ່ອນອື່ນເບິດເນາະ ທຸກທີມທີ່ວ່າເຂົ້າຮ່ວມໃນການແຂ່ງຂັນໃນຄັ້ງນີ້ ເຮົາຈະມີຫຼຽນທີ່ລະນຶກໃຫ້ທຸກໆທີມເລີຍໂຕນີ້ ເພື່ອໃຫ້ເປັນກຳລັງໃຈໃຫ້ເຂົາເຈົ້າ ແລ້ວກະສ່ວນທີມທີ່ວ່າໄດ້ຊະນະເລີດເນາະ ເຮົາກະຊິມີຂັນລາງວັນໃຫ້ເພິ່ນ ຊະນະເລີດອັນດັບທີໜຶ່ງ ທີສອງ ທີສາມ ເຮົາກະຊິມີຖ້ວຍລາງວັນໃຫ້ເພິ່ນ ແລ້ວກະຊິມີຫຼຽນພິເສດໃຫ້ເພິ່ນອີກໂຕນີ້ ແລ້ວກະເຮົາກະຊິມີເງິນລາງວັນໃຫ້ເພິ່ນ ແລ້ວກະຖ້າວ່າທີມທີ່ວ່າຊະນະເນາະ ເຮົາກະຊິທາງປຶກສາກັບທາງສະຫະພັນເພິ່ນວ່າຊິຊຸກຍູ້ ແລະ ສົ່ງເສີມນັກກິລາທີ່ວ່າເກັ່ງໆ ມີພອນສະຫວັນນີ້ໃຫ້ສືບຕໍ່ກ້າວອີກບາດກ້າວໜຶ່ງໃນການເຕະບານ. ເນາະ ສຳລັບການສະໝັກເຂົ້າຮ່ວມຫັ້ນແມ່ນເຮົາຈະປະກາດຜ່ານເວັບໄຊຂອງພວກເຮົາເນາະ ຊຶ່ງມັນຈະມີລາຍລະອຽດຢູ່ໃນຫັ້ນເນາະ ລົງເລິກໄປຕື່ມ ແຕ່ວ່າເວົ້າເບື້ອງຕົ້ນກ່ອນກໍຄື ທາງທີມທີ່ຈະສະໝັກຢ່າງໜ້ອຍກໍຈະຕ້ອງເປັນທີມເນາະ ຄື U7 ເຮົາເວົ້າໄວ້ວ່າມີສີ່ເຖິງແປດຄົນ ກະສະໝັກມາສີ່ເຖິງແປດຄົນ ເພາະວ່າຟໍແມັດໃນການແຂ່ງຂັນຫັ້ນ ເຮົາຊິເອົາໃຫ້ເດັກນ້ອຍແຂ່ງກັນສີ່ຄົນ 4 ນາທີ ແລ້ວກະໂຣເທດໄປເຮັດເປັນລີກ. ເພາະສະນັ້ນ ຜູ້ທີ່ຈະສະໝັກຈະຕ້ອງໄດ້ມີຢ່າງໜ້ອຍເປັນທີມກ່ອນ ບໍ່ສາມາດມາສະໝັກເປັນບຸກຄົນໄດ້ເນາະ ໂຕນີ້. ກໍອາດຈະເປັນຮ່ວມທີມກັນກ່ອນຫັ້ນນະ.